ເຮົາຍ່າງເດ້ ເພາະວ່າເຂດຊາວຊົນນະບົດກະເຮັດວຽກຫຼາຍພີ່ນ້ອງ. ບັນຍາກາດຍາມແລງ ຊ່ວຍວຽກພໍ່ແມ່ພີ່ນ້ອງເອີຍ. ຂຶ້ນໄດ້ບໍ່ນ້ອງ? ຮະ? ໄດ້ຢູ່ເນາະ. ໂອ້ ຄ່ອຍໆຂຶ້ນເດີ ດຽວຕົກ. ມື້ນີ້ຂ້ອຍຂໍກ່ອນເດີ ລູກຊາຍແມ່ເດີ. ຂໍໄດ້ບໍ່? ເອົາ ເອົາ. ຄ່າດອງແພງບໍ່ແມ່? ແພງໄດ໋. ເທົ່າໃດຄ່າດອງລູກສາວ? ໂຕ 30 30 ລ້ານ. ມີແຕ່ເງິນ 30 ລ້ານ. ຈົບ. ສາທຸ. ຕອນນີ້ອ້າຍຊິກັບກ່ອນເດີ. ໂດຍ. ມື້ນີ້ບໍ່ມີຫຍັງ ຊິມາຫານ້ອງເດີ. ຊິພາ FC ຝັ່ງໄທໄປຫຼິ້ນໄດ້ຢູ່ບໍ່? ໄດ້ ໄດ້ເນາະ. ທັກທາຍສະບາຍດີເດີພໍ່ແມ່ພີ່ນ້ອງ. ບັນຍາກາດຍາມເຊົ້າໆ ພີ່ນ້ອງເອີຍ. ມື້ນີ້ອາກາດກໍເຢັນຫຼາຍພີ່ນ້ອງ ເພາະວ່າເມື່ອຄືນນີ້ກໍຝົນຕົກຫຳພີ່ນ້ອງເອີຍ. ເພາະວ່າມື້ເຊົ້ານີ້ກໍຝົນຕົກເດ້. ແຕ່ຕອນນີ້ບ່າວຕາກໍມາຮອດບ່ອນຈຸດໄປກ່ອນຊິເຂົ້າໝູ່ບ້ານແກ້ງອາລ່ອງ. ມື້ນີ້ກໍໄປຫາສາວເຂດແກ້ງອາລ່ອງພີ່ນ້ອງ ເພາະວ່າມີທີມງານໂທມາບອກວ່າມີຜູ້ສາວຫຼາຍພີ່ນ້ອງ. ມື້ນີ້ກໍຈັ່ງໃດກໍໄປຕິດຕາມຮັບຊົມນຳກັນລະພີ່ນ້ອງ. ມື້ນີ້ເຮົາມາກັບບ່າວໂກຍພາລຸຍຄືເກົ່າພີ່ນ້ອງເອີຍ. ພີ່ນ້ອງ ເພິ່ນຫາກໍມາແຕ່ເມືອງເຊໂປນວານນີ້ພີ່ນ້ອງ ກໍເລີຍເພິ່ນມາໄກ ມາພັກຜ່ອນຢູ່ເຮືອນບ່າວຕາ. ມື້ນີ້ເຮົາກໍຊິເດີນທາງພຸ້ນລະພີ່ນ້ອງ. ເດີນທາງນຳກັນ ເດີນທາງໝູ່ບ້ານອາລ່ອງ ແລ້ວກໍຂຶ້ນໝູ່ບ້ານສະວຶພີ່ນ້ອງ. ຈັ່ງໃດກໍໄປນຳກັນເລີຍພີ່ນ້ອງ. ໄປ ໄປນຳກັນເລີຍຄັບ. ເປັນປ້າຍໝູ່ບ້ານແກ້ງອາລ່ອງເດ້ພີ່ນ້ອງ. ເພາະວ່າຢູ່ທາງພຸ້ນກໍຈະເປັນ ເຮົາເດີນທາງໄປພຸ້ນກໍຈະເປັນເສັ້ນທາງໄປແກ້ງລີນພີ່ນ້ອງ ພຸ້ນລະ ໄປສູ່ບ້ານລະເບົາ ໄປສູ່ ອອກທາງພຸ້ນກໍຈະເປັນແກ້ງອາເລິງເມືອງພີນເລີຍພີ່ນ້ອງ. ເສັ້ນທາງນັ້ນເດ້. ອັນນີ້ກໍຈະເປັນປ້າຍພີ່ນ້ອງ ແກ້ງລີນ ກະ 15 ກິໂລ ຈົນຮອດແກ້ງລີນພີ່ນ້ອງ. ເພາະວ່າເຮົາກໍຊິເດີນທາງທາງນີ້ພີ່ນ້ອງ ກໍຂຶ້ນໝູ່ບ້ານສະວຶພີ່ນ້ອງ ເປັນໝູ່ບ້ານທີ່ມັນຕິດກັບຕີນພູເຂົາ. ຈັ່ງໃດກໍໄປນຳກັນເລີຍພີ່ນ້ອງ. ກ່ອນຊິເຂົ້າໝູ່ບ້ານແກ້ງອາລ່ອງກໍຈະເປັນດິນແດງນີ້ພີ່ນ້ອງ. ໄຄແຕ່ຝົນຕົກຄືນນີ້ພີ່ນ້ອງ ຝົນຕົກຫຳ. ຄັນຝົນບໍ່ຕົກ ປ້າ ພີ່ນ້ອງເອີຍ ຂີ້ຝຸ່ນລ້ວນໆເລີຍພີ່ນ້ອງ. ອັນນີ້ກໍເສັ້ນທາງເຂົ້າໝູ່ບ້ານແກ້ງອາລ່ອງເລີຍເດ້ພີ່ນ້ອງເອີຍ. ເຂົາເຈົ້າຫາກໍມາແຕ່ເມືອງພີ່ນ້ອງ. ກຸຍກໍຍັງໄປຟ້ອມ ອ່ອງກໍຍັງໄປຟ້ອມ ເພື່ອຊິຮອດໝູ່ບ້ານພຸ້ນພີ່ນ້ອງເອີຍ. ຂ້າມເຊລະນອງເດ້ພີ່ນ້ອງ ມັນໄກເຕີບພີ່ນ້ອງ ປະມານ 10 ປາຍກິໂລ. ເພາະວ່າໃນເຂດຊົນນະບົດ ເວລາຢາກຂາຍເຄື່ອງຂອງນີ້ຕ້ອງເຂົ້າເມືອງຍ່າງເອົາພີ່ນ້ອງ ແຕ່ເຊົ້າເດ້. ຫຼັງຈາກຂາຍເສັດແລ້ວກໍກັບບ້ານພີ່ນ້ອງ. ບາງຄົນກໍມີມື້ໜຶ່ງກໍໄປຂາຍກໍ 10 ພັນ 20 ພັນ ພໍໄດ້ຊື້ປີ້ງນົວເກືອແບບຊົນນະບົດ ວິຖີຊີວິດຊົນນະບົດພີ່ນ້ອງເອີຍ. ອັນນີ້ກໍຮອດເຊລະນອງແລ້ວພີ່ນ້ອງ. ເຮົາຊິຂ້າມຂົວໄມ້ໄລ່ ແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດພີ່ນ້ອງເອີຍ. ເປັນຂົວທີ່ຍາວທີ່ສຸດໃນເມືອງນອງເຮົາ ກໍມີທີ່ຈຸດດຽວນີ້ລະພີ່ນ້ອງ. ພີ່ນ້ອງ ກ່ອນຊິຮອດໝູ່ບ້ານແກ້ງອາລ່ອງ ເຮົາຕ້ອງອ່ານປ້າຍກ່ອນພີ່ນ້ອງເອີຍ. ຄັນຖ້າບໍ່ອ່ານປ້າຍ ສະແດງວ່າບໍ່ໄປໝູ່ບ້ານແກ້ງອາລ່ອງ. ບ້ານແກ້ງອາລ່ອງ ຄ່າທຳນຽມຜ່ານຂົວລົດໃຫຍ່ 100,000 ກີບ, ລົດໄຖ 30 ພັນກີບ, ລົດຈັກ 20 ພັນກີບ, ລົດໄຖແກ່ໜັກ 50 ພັນກີບ, ລົດຈັກແກ່ໜັກ 30 ພັນກີບ. ໝາຍເຫດໄປກັບພີ່ນ້ອງ ກໍຄືເຮົາໄປກັບເດ້ພີ່ນ້ອງ. ເງິນທີ່ຊາວບ້ານແກ້ງອາລ່ອງຊິມາຂຽນປ້າຍຈຸດນີ້ເດ້ ເພາະວ່າຢູ່ພຸ້ນລະ ມື້ນີ້ບ່າວຕາກໍຊິເດີນທາງພີ່ນ້ອງພຸ້ນ. ລົດໃຫຍ່ຂ້າມໄດ້ພີ່ນ້ອງ. ໂອ້ຍ ເສັ້ນທາງພີ່ນ້ອງເອີຍ. ດີທີ່ວ່າຝົນຕົກຄືນນີ້ເນາະ. ແມ່ນ. ວ່າຊັ້ນ ໂອ້ ຂີ້ຝຸ່ນ ເບິ່ງລົດໃຫຍ່ຂ້າມໄປເນາະ. ໂອ້ຍ ຂ້າມໄປໄດ້ເສີຍ. ສະພານໄມ້ໄລ່ ແກ້ງອາລ່ອງ ເມືອງນອງ ຄວາມຍາວ 270 ແມັດພີ່ນ້ອງເອີຍ. ເພາະວ່າສະພານນີ້ມັນກໍໃກ້ຊິເພແລ້ວຊ່ວງນີ້ພີ່ນ້ອງ ເພາະວ່າອີກປະມານ ຍັງປະມານເດືອນປາຍນີ້ ມັນກະຊິຂ້າມບໍ່ໄດ້ແລ້ວພີ່ນ້ອງ. ນ້ຳມັນໃຫຍ່ເດ້ ມັນຍາມຝົນນີ້ພີ່ນ້ອງເອີຍ. ອັນນີ້ກະຄວາມຍາວ 270 ແມັດ. ເຮົາກຳລັງຊິນຳລົດ ແຕ່ວ່າປີນີ້ໜ້າຈະເປັນປີສຸດທ້າຍເນາະ ທີ່ເຂົາເຈົ້າຈະສ້າງຂົວ. ໂອ້ ຖ້າໃຜທີ່ຢາກມາເບິ່ງກະ ຄວາມຍາວ ຄວາມຍາວພີ່ນ້ອງ ໃຜທີ່ຢາກມາເບິ່ງກະຟ້າວມາເບິ່ງໃນປີນີ້ເນາະທຸກຄົນ. ປີໜ້າເຂົາເຈົ້າກະຊິບໍ່ໄດ້ສ້າງອີກ. ເຮົາໜ້າຈະ ຊິຮອດໝູ່ບ້ານແກ້ງອາຫຼອງ ເພາະວ່າເຮົາກະຍັງບໍ່ທັນໄດ້ໃຫ້ເຂົາເຈົ້າເງິນ ເຂົາເຈົ້າຄ່າຍາມຂົວພີ່ນ້ອງ ກັບໄປກັບກະ 20,000 ກີບພີ່ນ້ອງເອີຍ ເພາະວ່າເຮົາກະໄປຫາທີມງານກ່ອນພີ່ນ້ອງ. ມື້ນີ້ມີທີມງານບອກວ່າມີຜູ້ສາວຫຼາຍພີ່ນ້ອງເອີຍ ກະເລີຍໄປຫາເພິ່ນກ່ອນ. ໂອ້ ຖາມມາວົງຕິ. ຮູ້ຈັກຢູ່ບໍ່? ຈັກປານໃດ. ໄປແລ້ວດັງເປີ ເກີນເປີປະກີ້ເຈົ້າ. ງານດອງ ງານດອງເນາະ ງານດອງ ເຂົາເຈົ້າກຳລັງກະກຽມງານດອງເດີທຸກຄົນເນາະ ກະກຽມງານດອງຢູ່ບ້ານນີ້ແຫຼະ ບ້ານນີ້ຖືວ່າເປັນບ້ານ ຮູ້ຢູ່ບໍ່ຈັກຫຼັງຄາ? 100 ປາຍ 100 ປາຍຫຼັງຄາ. ບ້ານຖືວ່າເປັນບ້ານກວ້າງຫຼາຍເນາະທຸກຄົນ ມີຢູ່ 100 ປາຍກວ່າຫຼັງຄາເຮືອນເນາະ ເຮືອນກະຊິຕັ້ງແບບຕິດກັນແຮງເນາະ ເພາະວ່າ 100 ປາຍຫຼັງຄາບໍ່ແມ່ນນ້ອຍໆເດີທຸກຄົນເນາະ. ມັນກະຍາວເຕີບຢູ່ເນາະ ມັນກະໃຫຍ່ເຕີບໝູ່ບ້ານ. ແຕ່ລະຫຼັງຄາເຮືອນຢູ່ຕາລາງເຮືອນແມ່ນເຮົາກະຊິໄດ້ເຫັນກີ້ເນາະ ກີ້ທີ່ເຂົາເຈົ້າເອົາໄວ້ປັກປູກເນາະ. ບໍ່ເຫັນ ບໍ່ເຫັນລາວ ເຫັນລາວເລີຍເຮັດງານດອງກີ້ນີ້. ແມ່ນນ້ອງລາວບໍ່ຈັກ ຊິບໍ່ຮູ້ ຮະ ນ້ອງລາວ ນ້ອງລາວບໍ່? ເໝືອນນະ. ນີ້ພີ່ນ້ອງ ກ່ອນຊິເຂົ້າໝູ່ບ້ານອາຫຼອງ ໄປຢ້ຽມສາວໂທມື້ນີ້ ເພິ່ນກະຮັບຕ້ອນເປັນຢ່າງດີເດ້ ແບບເຂດຊົນນະບົດ ແບບເຮົາຊິເຮັດງານແຕ່ງງານ ຫຼືວ່າງານດອງຂອງຊົນເຜົ່າບຣູ ຕ້ອງມີກ້ວຍ ມີເຂົ້າຕົ້ມໄປພ້ອມເດ້ພີ່ນ້ອງ. ມື້ອື່ນກໍຈະເປັນຝ່າຍເຈົ້າບ່າວເຈົ້າສາວມາ ຈະເປັນນ້ອງສາວຂອງສາວໂທເອົາຜົວບ້ານອື່ນພີ່ນ້ອງ. ບ້ານຫຍັງມື້ອື່ນນະເຈົ້າບ່າວ? ບ້ານນາເຣົາ ລະກຶມ ລະກຶມ. ໂອ້ ບ້ານສະຕຶມບໍ່? ລະກຶມ ລະກຶມທາງໃດລະກຶມ? ໂອ້ ໂອ້ ມີອາຫານຫຼາຍແທ້ສາວໂທ. ບໍ່ ມີລາບພີ່ນ້ອງເອີຍ ເພິ່ນວ່າບໍ່ມີອາຫານກິນເດີອ້າຍ ມາຢ້ຽມຢາມກະແບບນີ້ລະພີ່ນ້ອງ ຮັບຕ້ອນເປັນຢ່າງດີ. ກິນເຂົ້າບັດນີ້ ເປັນຈັ່ງໃດມາເຮືອນຜູ້ສາວເຂດນີ້? ກໍຕ້ອນຮັບເປັນຢ່າງດີ ມ່ວນຫຼາຍເນາະ ມ່ວນ ຄົນກະງາມ ໃຈກະດີພີ່ນ້ອງ. ອັນນີ້ກະຈະເປັນອີ່ແມ່ເດ້ ອີ່ແມ່ ອັນນີ້ຈະເປັນລູກສາວເພິ່ນ ອັນນີ້ກະຈະເປັນເອື້ອຍຂອງເພິ່ນ ແບບຮັບຕ້ອນເປັນຢ່າງດີພີ່ນ້ອງ ມີລາບ ແລ້ວກະມີເຂົ້າຕົ້ມ ມີກ້ວຍພີ່ນ້ອງເອີຍ. ເຂດຊົນນະບົດ ເຮົາມາມື້ໃດ ເຮົາບໍ່ມີເງິນ ບໍ່ມີຄຳ ກໍຕ້ອງໄດ້ກິນເຂົ້າພີ່ນ້ອງ ເຫັນບໍ່? ເຂົາຮັບຕ້ອນເປັນຢ່າງດີ. ເຂົ້າໄປໃນເມືອງນີ້ບໍ່ມີເດ້ ໂອ້ຍ ບໍ່ມີດອກ ຂະໜາດນ້ຳກິນກໍບໍ່ມີ ຕ້ອງຊື້ເອົາ. ໄມ່ບໍ່ກະມົວລົງໄມ້ເລີຍຕິ ອໍ ຕໍ່ແມ່ໄໝ? ຈິໂກ້ເຮີອອກ ອ້າຍ ໂກ້ອອກຢອກຍັນໄປຈ້າລະອ້າຍ ມາ ຈານຕຸ ຈ້າວຽ ຈານຕຸ ຈະໂດຍມາ ຈ້າ ຈ້າ ໃຫ້ຈື່ ມາເປັນກະໂຈດ ຈານຕຸ. ໂອ້ຍ ພີ່ນ້ອງເອີຍ ຄັນບໍ່ໄດ້ແວະຫາສາວໂທ ບໍ່ໄດ້ກິນເຂົ້າມື້ນີ້ ອົດເຂົ້າໝົດມື້. ຄົນງາມໃຈກະດີພີ່ນ້ອງ. ບ່າວໂກ້ຍເຫັນຄັ້ງແລກ ບ່າວໂກ້ຍເຂີນເລີຍ ເພິ່ນວ່າງາມຫຼາຍ ບ່າວໂກ້ຍ. ເຂົ້າຕົ້ມ ແບງເດ້ ເຂົ້າຕົ້ມຄືແບງ ກົງເຮັດດາແບງຕະແກງ. ອັນນີ້ກະກິນເຂົ້າກິນນ້ຳແລ້ວ ຢູ່ເຮືອນສາວໂທຄົນງາມພີ່ນ້ອງເອີຍ. ມື້ນີ້ກະຮັບຕ້ອນເປັນຢ່າງດີເດ້ພີ່ນ້ອງ. ເປັນຈັ່ງໃດບ່າວໂກ້ຍ ແຊບຫຼາຍບໍ່? ອະລ່ອຍ ອະລ່ອຍມາກ. ກິນແລ້ວເມືອບໍ່ໄດ້ເນາະ ຕິດໃຈສາວແກງອາລ່ອງ. ຢູ່ນີ້ໄດ້ບໍ່? ຢູ່ໄດ້ ຢູ່ໄດ້ ຖາມຫາສາວໂທເລີຍແຫຼະ. ພຣຸຍບໍ່? ຢອກກັນພີ່ນ້ອງ ມາເຮືອນສາວໂທ ມ່ວນເດ້ພີ່ນ້ອງເອີຍ ບໍ່ຂີ້ຄຸຍ ໃຈງາມ ຄົນກະງາມພີ່ນ້ອງ. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ສາວໂທມື້ນີ້ຊິພາເຮົາໄປຕັກນ້ຳພີ່ນ້ອງ. ຄັ້ງແລກແບບເຮົາກະຊິໄປທ່ຽວແບບເຂດນີ້ພີ່ນ້ອງ ແບບຈຸດນີ້ກະມີແຕ່ຜູ້ສາວເດ້ ຊ່ວຍວຽກແບບຊິກຽມເຮັດງານແຕ່ງງານຂອງຊົນເຜົ່າບຣູ ເຂດເມືອງນອງ ໝູ່ບ້ານ ແກ້ງອາລ່ອງພີ່ນ້ອງເອີຍ. ປ້າ ອັນນີ້ແມ່ນເຮືອນຄົວຂອງສາວໂທພີ່ນ້ອງ. ໂອ້ ກຳລັງຊິໜຶ້ງເຂົ້າໄວ້ແມ່ ໜຶ້ງເຂົ້າແລງເນາະ. ໂອ້ ມື້ນີ້ຂ້ອຍຂໍກ່ອນເດີລູກສາວແມ່ເດີ. ຂໍໄດ້ບໍ່? ເອົາ ເອົາ. ຄ່າດອງແພງບໍ່ແມ່? ແພງໄດ໋. ເທົ່າໃດຄ່າດອງລູກສາວ? ໂຕ 30. 30 ລ້ານ. ອີ ມີຄວາຍອີກບໍ່? ຮະ? ບໍ່ມີຄວາຍ? ມີ. ມີແຕ່ເງິນ 30 ລ້ານ. ຈົບ. ຂອບໃຈເດີແມ່ເດີ. ຂ້ອຍຊິໄປຫາລູກສາວແມ່ກ່ອນເດີ. ຊິພາລູກສາວແມ່ໄປຕັກນ້ຳເດີແມ່ເດີ. ໄປຕັກນ້ຳ. ຢ່າເອົາໄດ້ລູກ ເອົາເງິນລູກ. ບໍ່ຍາກໂຕນັ້ນ ຊິເອົາລູກສາວແມ່ເລີຍໄປນຳ. ຊິບໍ່ໄປບໍ່ຜູ້ສາວ? ບໍ່. ໄປນຳອ້າຍເລີຍແມ່. ບໍ່ໄປບໍ່? ມ່ວນໆ ພີ່ນ້ອງ ມາຫາລູກສາວອີ່ແມ່ພີ່ນ້ອງ ມາຫາສາວໂທ ເຫັນບໍ່? ຍິ້ມໜ້າຮັກຫຼາຍພີ່ນ້ອງ. ເພິ່ນວ່າ ເອົາໄປໂລດ ເອົາໄປໂລດ ລູກສາວຂ້ອຍ ຄັນລູກສາວຂ້ອຍມັກເຈົ້າ ເຈົ້າເອົາໄປໂລດ. ມື້ນີ້ຂ້ອຍຊິພາລູກສາວອີ່ແມ່ໄປລະພີ່ນ້ອງເອີຍ. ໄປກັນເດີແມ່. ສະບາຍດີສາວໂທ. ຮະ? ສະບາຍດີບໍ່ມື້ນີ້? ຮະ? ຊິພາອ້າຍໄປຕັກນ້ຳຢູ່ໃສ? ຮະ? ນ້ຳສ້າງບໍ່? ມັນເປັນນ້ຳສ້າງບໍ່ສາວໂທ? ນ້ຳຫຍັງ? ນ້ຳລິນ. ຮະ? ພີ່ນ້ອງ ມື້ນີ້ເຮົາກະໄດ້ພໍ້ສາວໂທ ເພິ່ນວ່າກະໄປຮັບຊົມປະເພນີ ຫຼືວ່າວິຖີຊີວິດເຂດໝູ່ບ້ານແກ້ງອາລ່ອງ ພີ່ນ້ອງເອີຍ. ເພາະວ່າໝູ່ບ້ານນີ້ມີແຕ່ສາວໂທຄົນສວຍເດ້ ມີສາວໂທປະຈຳໝູ່ບ້ານ ງາມທີ່ສຸດໃນໝູ່ບ້ານເລີຍພີ່ນ້ອງ. ໃຈກະດີ ຄົນກະງາມ. ມື້ນີ້ເພິ່ນກະຊິພາທີມງານເຮົາກະມີອາຫານຫຼາກຫຼາຍເລີຍພີ່ນ້ອງເອີຍ. ເພິ່ນໃຫ້ສູ່ກິນພີ່ນ້ອງ. ມ່ວນຫຼາຍເຂດນີ້ ຜູ້ສາວເຂດນີ້ພີ່ນ້ອງ. ປາ ໄປໄກເນາະສາວໂທເນາະ ມື້ນີ້ເນາະ. ອັນນີ້ກໍຜູ້ສາວບໍ່ສາວໂທ? ໂອ້ ບ້ານສວນ. ຜູ້ສາວບໍ່ນັ້ນບໍ່ແມ່? ລູກສາວແມ່ບໍ່? ໂອ້ ຊ່າງມາງາມແທ້. ໂອ້ ງາມຫຼາຍ ງາມຫຼາຍພີ່ນ້ອງ. ໄປສາວໂທໄປ ເຮົາໄປຕັກນ້ຳບັດນີ້. ໄດ້ຍິນຢູ່ບໍ່ສາວໂທ ອີ່ແມ່ເຈົ້າວ່າ ໄປນຳຂ້ອຍແລ້ວບໍ່ຕ້ອງເມືອ ເພິ່ນວ່າ. ໄປໄດ້ບໍ່ນຳຂ້ອຍບໍ່? ຮະ? ຮະ? ບໍ່ ບໍ່ ໄປບໍ່ໄດ້. ໄປບໍ່ໄດ້? ເປັນຫຍັງຄືໄປບໍ່ໄດ້? ຮະ? ອ້າຍມີເມຍແລ້ວ. ມີເມຍກໍໄດ້ນະ. ຫຍອກກັນພີ່ນ້ອງເອີຍ. ເພາະວ່າສາວໂທຮັບຄົນທີ່ໂສດ ຄົນມີເມຍເພິ່ນຮັບບໍ່ໄດ້ເດີຄັບ. ກໍສາມາດໄປຫາໄດ້ສາວໂທພີ່ນ້ອງ ເຂດໝູ່ບ້ານແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດພີ່ນ້ອງເອີຍ. ບັນຍາກາດໝູ່ບ້ານນີ້ກໍ ໂອ້ ພີ່ນ້ອງ ມີແຕ່ເຮືອນຫຼາຍໆເລີຍພີ່ນ້ອງ ເຂົາເຈົ້າຕັ້ງຕິດໆກັນເລີຍ. ອັນນີ້ເປັນຈຸດທີ່ບ່ອນເຂົາເຈົ້າຕັກນ້ຳ. ບັນຍາກາດຍາມຕອນແລງພີ່ນ້ອງເອີຍ. ໂອ້ ອີ່ແມ່ຂູດຢາງບົງພີ່ນ້ອງ. ເຂດນີ້ແບບເຂົາເຈົ້າກໍຊິຂູດຢາງບົງຫຼາຍໆພີ່ນ້ອງ. ຫຼັງຈາກຂູດແລ້ວເຂົາເຈົ້າກໍຊິມາກອງເຮັດຟືນດັງໄຟເດ້ ຂອງຊົນນະບົດຊົນເຜົ່າບຣູແບບນີ້ລະພີ່ນ້ອງ. ສ່ວນເຮົາໄປຕັກນ້ຳກັບສາວໂທຍັງບໍ່ຮອດເທື່ອພຸ້ນພີ່ນ້ອງເອີຍ. ເສັ້ນທາງມັນໄກເດ້ພີ່ນ້ອງ. ແຕ່ລະມື້ຕະຫຼອດເລີຍບໍ່ສາວໂທ ໄປຕັກນ້ຳຈຸດນີ້? ໂອ້ ຄືຊິເມື່ອຍເນາະນ້ອງເນາະ ໄປຕັກຕະຫຼອດເລີຍ. ໂອ້ ພີ່ນ້ອງ ຜູ້ສາວເຂດນີ້ມ່ວນຫຼາຍພີ່ນ້ອງເອີຍ. ດູປະຕະສະວຶກຣມຸໄມເຮີມເປິມເປີເດີ ມັນຕະຍານນຳມືຂອງກໍແມ່ຕະຍານເດ້ ຜູ້ໃດເອົາມາໂທໄປເດີ. ກ່ອນຊິຮອດນ້ຳທີ່ເຮົາຕັກກະຈະເປັນກ້ອນຫີນເດ້. ນ້ຳນີ້ມັນ ນ້ຳມັນອອກຈາກບໍ່ໂຕນີ້ພີ່ນ້ອງ ມັນເປັນນ້ຳລິນເຂດນີ້ເດ້ ເຂົາເຈົ້າໄປຕັກພີ່ນ້ອງ ແຕ່ລະວັນພີ່ນ້ອງ ການໃຊ້ຊີວິດປະຈຳວັນ. ຢຸດໄວ້ລະ ຢ້ານເຈົ້າຫຼົງທາງ. ສາວໂທວ່າ ຖ້າໝູ່ເຈົ້າກ່ອນເດີ ບ່າວບຸນຕາ ໝູ່ເຈົ້າຫຼົງທາງແລ້ວ ຈັກໜ້ອຍ. ອາລົມດີອີ່ຫຼີເນາະ. ແມ່ນ ອາລົມດີອີ່ຫຼີເດ້ ແລ້ວເນາະ ໄປນຳຜູ້ບ່າວ. ໂອ້ຍ ເພາະວ່າເຂດນີ້ກະ ເຂົາເຈົ້າກະແປະອາບນ້ຳຫຼາຍພີ່ນ້ອງ ກະເລີຍເຮົາກະບໍ່ກ້າເຂົ້າພີ່ນ້ອງ ເພາະວ່າຊາວບ້ານໃຊ້ຊີວິດປະຈຳວັນຈຸດນີ້ເດ້ ທັງເດັກນ້ອຍ ທັງຜູ້ເຖົ້າພີ່ນ້ອງ ເຂົາເຈົ້າອາບນ້ຳຈຸດນີ້ ບັນຍາກາດຍາມແລງ. ສ່ວນເຮົາກະຊິໃຫ້ສາວໂທໄປຕັກຈຸດນີ້ກ່ອນ ສ່ວນເຮົາກະຊິຖ້າຈຸດນີ້ພີ່ນ້ອງເອີຍ. ມາແລ້ວ ສາວໂທມາແລ້ວພີ່ນ້ອງ ເພາະວ່າມື້ນີ້ເຮົາກະບໍ່ກ້າເຂົ້າ ຊາວບ້ານກະອາບນ້ຳຫຼາຍພີ່ນ້ອງເອີຍ. ເປັນຈັ່ງໃດສາວໂທ ຫຼາຍບໍ່ຄົນອາບນ້ຳ? ຫຼາຍເນາະ. ໄຜ ທັງຜູ້ເຖົ້າທັງເດັກນ້ອຍພີ່ນ້ອງ ກໍເລີຍບໍ່ກ້າເຂົ້າ ມີແຕ່ໃຫ້ສາວໂທໄປຕັກພີ່ນ້ອງເອີຍ. ນີ້ເຮົາກໍຊິກັບແລ້ວ ວິຖີຊີວິດ ວິຖີຊີວິດຂອງຊາວບ້ານແກ່ງອາລ່ອງ. ໄປ ສາວໂທກັບເຮົາບັດນີ້. ໂອ້ ພີ່ນ້ອງ ເຂດນີ້ກະໃຊ້ຊີວິດກະແບບນີ້ລະພີ່ນ້ອງ. ໜັກບໍ່ສາວໂທ? ໜັກບໍ່? ໃຫ້ຂ້ອຍຮັບຊ່ອຍບໍ່? ເອົາ ຊ່ອຍແມ່ ບ່າວໂກຍ ຊ່ອຍລາວແມ່. ບໍ່ເປັນດອກ ຈັກໜ້ອຍນ້ຳເບຍເບິດລະ ຈັກໜ້ອຍແອວຫັກເດ້. ບໍ່ມີຮອດນ້ຳສ່ຳໃດ. ແບບຜູ້ສາວເຂົາເຈົ້າເຄີຍຫາບເນາະ. ແມ່ນ ໃສ່ເສື້ອແຂນຍາວນະ. ສາວບ້ານນີ້ຫຼາຍຢູ່ບໍ່? ໄປໃສ? ຄືບໍ່ເຫັນ ຄືບໍ່ເຫັນຜູ້ສາວ? ເຂົາໄປເຮັດວຽກ. ໄປເຮັດວຽກຢູ່ໃສ? ເຈົ້າບໍ່ໄປ ເຮັດງານບໍ່? ເຈົ້າໄດ້ບໍ່ໄປບໍ່? ບໍ່ໄປ. ເຮັດວຽກເຮືອນຂ້ອຍຊະ. ໂອ້ ມ່ວນເນາະ ສາວໂທເນາະ ໝູ່ບ້ານເຈົ້າຫຼາຍຄົນເນາະ ໄປຕັກນ້ຳ ບັນຍາກາດຍາມແລງນີ້. ນະເລີ ໄມ້ກະເວຍ ປຸກິລາເລີ. ຮະ? ທັກທາຍຊາວບ້ານພີ່ນ້ອງ ເຂົາເຈົ້າໄປຕັກນ້ຳ ບັນຍາກາດຍາມແລງ ເຫັນບໍ່? ເຂດນີ້ກໍຈະເປັນເຂດໝູ່ບ້ານທີ່ມັນຕັ້ງ ໝູ່ບ້ານຕັ້ງແຖວລິມເຊລະນອງ ພີ່ນ້ອງເອີຍ. ລະວ່າຫຍັງ? ຮະ? ວ່າມື້ຄືນນີ້ຊິມາໄປກິນເບຍ. ເອີ ຜູ້ບ່າວມາຫຼິ້ນຄືນນີ້. ຮະ? ຜູ້ບ່າວມາທີ່ບ້ານໃດໄປຫຼິ້ນນ້ອງຄືນນີ້? ໄປຮຽນ ເຂົາໄປເຮັດວຽກ. ເອີ ເຮັດງານ. ໂອ້ ໂດຍ ໂດຍ ໂດຍ. ແຂກມາຫຼິ້ນກໍເລີຍນັ່ງຫຼິ້ນກັບພວກເຈົ້າກ່ອນເນາະ ແບບເຮົາເຂດຊົນນະບົດແບບນີ້ພີ່ນ້ອງ ເຮົາຄຸຍບໍ່ໄດ້. ສະບາຍດີ. ໂອ້ຍ ພີ່ນ້ອງເອີຍ ບໍ່ໄດ້ກະນະ ອູ້ ໜ້າຮັກຫຼາຍແທ້ຜູ້ສາວຕິດຕາມຮູບນະ. ເຂດນີ້ພີ່ນ້ອງ ໄປທາງໃດກະເຫັນແຕ່ຜູ້ສາວຍິ້ມນະ ຮັກຫຼາຍໆຄົນເລີຍພີ່ນ້ອງເອີຍ. ໂອ້ ເພື່ອຊິໄດ້ຮອດເຮືອນຂອງສາວໂທກໍບໍ່ແມ່ນງ່າຍພີ່ນ້ອງ. ປູ້ນພີ່ນ້ອງ ເບະ ເບະເຈົ້າກໍຈະຊົ່ວເນາະ. ຢ່າໄລ່ ຢ່າໄລ່ດົງອ່ະ. ເອີ ດົງໄດນະ. ນັກອຳປາຍທັງກິລາເລີຍ. ອິ ຕະຫຼວດ ໜັກຄັກອຳປາຍ ແຕ່ເອກະໝາແລ້ວ ກວ່າມັນເຂົ້າໃຈຮະ. ແປນຈະໝົດເອງໄປເດີໃນຮົ້ວນີ້ພີ່ນ້ອງ ໃກ້ຊິຮອດເຮືອນຂອງສາວໂທແລ້ວພີ່ນ້ອງເອີຍ. ນີ້ກໍໄກເຕີບຢູ່ເດ້ພີ່ນ້ອງ ເຮົາຍ່າງເດ້ ເພາະວ່າເຂດຊາວຊົນນະບົດກະເຮັດວຽກຫຼາຍພີ່ນ້ອງ. ບັນຍາກາດຍາມແລງ ຊ່ວຍວຽກພໍ່ແມ່ພີ່ນ້ອງເອີຍ. ສາວໂສດເຂດນີ້ກໍ ໂອ້ ພີ່ນ້ອງເອີຍ ຂະຫຍັນຫຼາຍໆຄົນເລີຍພີ່ນ້ອງ. ສາວໂທກໍເມື່ອຍຫຼາຍພີ່ນ້ອງ ການໃຊ້ຊີວິດແບບຂອງຊຸມເຜົ່າມັງກອງ ໝູ່ບ້ານແກ່ງອາລ່ອງເມືອງນອງ. ຊິຮອດເຮືອນແລ້ວ ຜູ້ສາວຊິໜີແຫຼະ ເພິ່ນວ່າ ສາວໂທມາແລ້ວ ຕັກນ້ຳຊິໜີກ່ອນເດີ. ນີ້ຄັບ ຂຶ້ນໄດ້ບໍ່ນ້ອງ? ຮະ? ໄດ້ຢູ່ເນາະ. ໂອ້ ຄ່ອຍໆຂຶ້ນເດີ ດຽວຕົກ. ອັນນີ້ກໍຮອດເຮືອນຮອດຊານແລ້ວພີ່ນ້ອງເອີຍ. ມື້ນີ້ສາວ ອ່ອນກ່ອນກຸປະ ສາວໂທເມື່ອຍຫຼາຍມື້ນີ້ ໄປຕັກນ້ຳ. ໂອ້ຍ ຂ້ອຍກໍໄປໄກອີ່ຫຼີແມ່ເອີຍ. ສາວໂທ ຕອນນີ້ອ້າຍຊິກັບກ່ອນເດີ. ໂດຍ ມື້ນີ້ບໍ່ມີຫຍັງ ຊິມາຫານ້ອງເດີ. ມື້ໜ້າຊິພາ FC ຝັ່ງໄທໄປຫຼິ້ນໄດ້ຢູ່ບໍ່? ໄດ້ເນາະ ຄັນມີ FC ມາຫຼິ້ນເນາະ. ໂດຍ ຕອນນີ້ຊິກັບກ່ອນເດີນ້ອງເດີ. ມື້ໜ້າມາພົບພໍ້ກັນໃໝ່. ບາຍບາຍເນາະ ບາຍບາຍ. ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ. ມື້ນີ້ເຮົາກະໄປຢ້ຽມຢາມສາວໂທ ເຂດໝູ່ບ້ານແກ່ງອາລ່ອງ ກະຄັ້ງແລກເດ້ພີ່ນ້ອງ ທີ່ບ່າວຕາກະເດີນທາງໄປຮັບຊົມຜູ້ສາວເຂດນີ້ພີ່ນ້ອງ. ກະບໍ່ຄິດຄຸຍເດ້ພີ່ນ້ອງເອີຍ ສາວໂທ ສາວສວຍປະຈຳໝູ່ບ້ານພີ່ນ້ອງເອີຍ. ເພາະວ່າມື້ນີ້ກະສາວໂທກະຊິພາທີມງານເຮົາໄປຕັກນ້ຳ ຫຼືວ່າຊິພາທີມງານເຮົາຮັບຊົມວິຖີຊີວິດເຂດນີ້ພີ່ນ້ອງ. ເພາະວ່າເຂົາເຈົ້າກະໃຊ້ຊີວິດ ໂອ້ຍ ພີ່ນ້ອງ ມັນໄກເຕີບຕາມໝູ່ບ້ານເດ້ ບ່ອນເຂົາເຈົ້າຕັກນ້ຳ. ຄລິບນີ້ຂໍຈົບໄວ້ເທົ່ານີ້ກ່ອນພີ່ນ້ອງ. ຄລິບໜ້າມາພົບພໍ້ກັນໃໝ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີພີ່ນ້ອງ.